ດີ, ພົບກັບບ່າວຍຸດສາຍເລາະອີກເນາະ. ວັນນີ້ກໍຊິພາໄປຫາໜໍ່ໄມ້ເນາະທຸກຄົນ. ເບິ່ງບັນຍາກາດຍາມເຊົ້າເດີ, ໄປກັບໝູ່ເກົ່າໝູ່ເດີມຫັ້ນແຫຼະ. ເບິ່ງບັນຍາກາດຍາມເຊົ້າບ້ານຂ້ອຍ. ບໍ່ອາຍແລ້ວບັດນີ້ນະ, ເຮັດຄລິບໃໝ່ນະ ຊິອາຍເຮັດຫຍັງ. ໃຜຮູ້ແບບວິທີຕັ້ງຊ່ອງອະ ບອກແດ່ເດີ, ເພາະວ່າຢາກຮູ້ຕັ້ງແບບຕັ້ງຢູທູບນະ ບໍ່ເປັນຕັ້ງ. ຊິມາຖ່າຍຊີວິດປະຈຳວັນຂອງຂ້ອຍນະ, ມັນຊິບໍ່ມີຫຍັງຫຼາຍແບບນີ້. ມື້ນີ້ກັບມື້ຄືນນີ້ເມົາແຮງ ແຕ່ບໍ່ຢາກເວົ້າຫຼາຍ ມັນຢາກຫາ ເຕັມໜ້າເວທີ. ແລ້ວຕັດໄປເບິ່ງຕອນທີ່ຮອດກອໜໍ່ໄມ້ເນາະ, ກອໜໍ່ໄມ້ເນາະ. ມາຮອດກອໜໍ່ໄມ້ເນາະ, ຊິພາໄປຫາໜໍ່ໄມ້ເດີ. ຕອນໄປຫາໜໍ່ໄມ້ ຂ້ອຍບໍ່ຄ່ອຍຖ່າຍເລີຍ ເພາະວ່າຂ້ອຍ ຕາກ້ອງຂ້ອຍກໍຫາໜໍ່ໄມ້ນະ, ຂ້ອຍກໍຊິຫາໜໍ່ໄມ້ ເພາະວ່າມາສອງຄົນເນາະ, ບໍ່ໄດ້ມາກັບນ້ອງ ບໍ່ໄດ້ມາກັບໝູ່. ຫາໜໍ່ໄມ້ຢູ່ຖ້ຳເສດ, ເຂົາເຈົ້າວ່າຢູ່ຖ້ຳເສດມີໜໍ່ໄມ້ຢູ່, ແຕ່ຂ້ອຍກໍຊິໄປຫາໜໍ່ໄມ້ນະ. ຕາມກັນມາເລີຍ, ເວົ້າບໍ່ເປັນປານໃດ. ໃຜເບິ່ງກໍກົດໄລ ກົດແຊ ກົດຊັບສະໄຄ ກົດຕິດຕາມໃຫ້ເດີ, ເພາະວ່າເປີດຊ່ອງໃໝ່. ນີ້ເນາະ ຕາກ້ອງຂອງຂ້ອຍກະ ຊິບິນຫົວ ມານຳຕາກ້ອງເນາະ. ເພິ່ນວ່າປີມັນແນກຄຸຍອະ. ໄປ ໄປ ຍ່າງໆ ລຸຍ ມາລຸຍຍຸງເນາະ. ມື້ນີ້ກະມີວຽກສັງ ມື້ສົ່ງກະສັນມາຫາຍຸງ. ທະຫານຫຼາຍເພິ່ນກະນຸ່ງເສື້ອສັ້ນມາ. ຕົວເອງໄປກໍບໍ່ໄດ້ເອົາຫຍັງ ເອົາຫຍັງຫຼາຍ ເອົາແຕ່ມີດກັບມີພໍນະ. ຫາໜໍ່ໄມ້ຍາມນີ້ນະ ຄືເອົາຫຼາຍກໍໄດ້. ເອົາພໍແກງລະຖ້ວຍ ເອົາຫຼາຍມັນຊິດັບ. ຫາອອກເນາະ. ຮະ? ຫາອອກ. ເອີ ແນວໃດກໍໄດ້. ຮອດກ່ອນມາ. ຜິດແລ້ວ ເຮົາເຂົ້າຜິດແລ້ວ ເຮົາຄືບໍ່ເຂົ້າທາງພຸ້ນ ອ້ອມມາພີ້ເລີຍ. ບໍ່ ຫາຍລົງໄປເລີຍ. ໄດ້ຄືດຽວ ເອົາເລີຍນະ. ມັນຈະໄປໄດ້ຄືດຽວ. ໂອ້ ຜາງາມເນາະ ບ້ານເຮົາກໍແບບນີ້ແຫຼະ. ນີ້ແຫຼະບັນຍາກາດຍາມເຊົ້າຂອງບ້ານຂ້ອຍ. ໄດ້ຮອດກອໜໍ່ໄມ້ເນາະ ກໍໄດ້ຈະປິດຄລິບ. ຮອດ 2 ນາທີ ຮອດກອໜໍ່ໄມ້ແລ້ວ. ຂ້ອຍອາດຊິມາປິດຄລິບພຽງເທົ່ານີ້ເດີ ເພາະວ່າຂ້ອຍບໍ່ມີຕາກ້ອງເດ້ ຂ້ອຍຊິໄປຫາໜໍ່ໄມ້ແຫຼະ. ເມື່ອປະມານມື້ອື່ນກໍຊິອັບເດດໃຫ້ ປະມານສອງສາມມື້ຊິອັບເດດໃຫ້ເບິ່ງ ໃຫ້ແບບໃຫ້ໃໝ່ນະ ເພາະວ່າມື້ນີ້ນະ ຂ້ອຍຈະໄປຫາໜໍ່ໄມ້ ເພາະວ່າຂ້ອຍບໍ່ມີຕາກ້ອງເນາະ.